ພາຍ່າງເຂົ້າມາໃນແລ້ວເດີ ບາດນີ້ເດີ ຊິພາເຂົ້າໄປເບິ່ງທາງໃນເດີພີ່ນ້ອງ ບາດນີ້. ຄົນແທ້ຄົນວ່າ. ຮ້ານຂາຍເຄື່ອງ ແວ່ເບິ່ງຮ້ານນີ້ກັນ. ຮ້ານຂາຍເຄື່ອງເດີນີ້ເດີ. ເປັນຕາແພງອັນພາເຂົ້າ. ຮ້ານຕຳບັກຫຸ່ງ. ກ້ຳນີ້ແມ່ນຂາຍຂອງກິນ ກ້ຳນີ້ແມ່ນຂາຍເສື້ອຜ້າ. ຍ່າງເລາະເບິ່ງເດັກນ້ອຍນຸ່ງເຄື່ອງງາມໆ ບັນຍາກາດ. ສະບາຍດີ ສະບາຍດີ. ມາດົນລະຫວາ? ມາດົນເຕີບລະ. ເບາະ ເລາະ ໂອ້ ກິນເຝີ ກິນເຂົ້າປຽກແລ້ວກໍມາ. ໄອ້ໂນ່ ໜາວເດ້ມື້ນີ້ນະ ເຫັນມັນແດດ ມັນຄືຊິບໍ່ໜາວເນາະ. ແຕ່ຍັງວ່າ ມາຫວ່າງ 10 ໂມງ 11 ໂມງ ມາກັບຕູ້ນັ້ນ ລາວຂາຍເຂົ້າຫຼາມຢູ່ພຸ້ນ ທາງອອກພຸ້ນ. ພາເພິ່ນມາຂາຍເຂົ້າຫຼາມ. ໂອເຄ ພຸ້ນລະ ທາງຮ້ານເອື້ອຍຕ້ອຍ. ໂອເຄ ແລ້ວເຈີກັນ. ນີ້ ກ້ຳນີ້ຂາຍເຄື່ອງນຸ່ງ ເຄື່ອງເຂົາເຈົ້າງາມໆ. ອັນນີ້ແມ່ນໂຣທີສອງແລ້ວເດີນີ້ເດີ ບໍ່ແມ່ນໂຣເກົ່າເຮົາໄປ. ໂຣນີ້ແມ່ນໂຣອັນທາງຮ້ານອາຫານກັບຮ້ານຂອງກິນ. ຕອນນັ້ນເຮົາມາຫັ້ນກ້ຳນັ້ນ ກ້ຳນີ້ແມ່ນທາງໄປ ຊິພາໄປເບິ່ງອັນນະ ບ່ອນເຂົາເຈົ້າຟ້ອນປີກາຍນີ້ຫັ້ນນະ. ຍ່າງເລາະໄປເລາະມາຢູ່ນີ້ແຫຼະ ແຖວນີ້ແຫຼະ ຢູ່ເບິດມື້ລະມື້ນີ້ນະ. ມາຮອດ 11 ໂມງປາຍໜ້ອຍໆ ອອກບ້ານ 9 ໂມງເຄິ່ງ 9 ໂມງເຄິ່ງຫາ 11 ໂມງປາຍນີ້ແຫຼະ ບໍ່ຮອດ 2 ຊົ່ວໂມງ ເອີຍ ບໍ່ຮອດ 2 ຊົ່ວໂມງເຄິ່ງ. ໂອ້ຍ ເຄື່ອງງາມຂະໜາດ ປະມານ 2 ຊົ່ວໂມງ. ຊຸດນີ້ງາມ ຊຸດນີ້ສີຂາວ ງາມເດ້ຊຸດເຈົ້າ. ລາງຊຸດອະໜັກໆວ່າຊັ້ນ ວ່າເຄື່ອງເງິນແທ້ນະ ຄັນເຂົາເຈົ້ານຸ່ງເຄື່ອງເງິນແທ້ມັນໜັກ. ກ້ຳນີ້ເດີພີ່ນ້ອງ ກ້ຳນີ້ແມ່ນໝໍ້ຫຍັງເນາະນີ້ເນາະ ໝໍ້ ໝໍ້ບັກໃຫຍ່ ລາບກໍມີ. ເຂົ້າປຸ້ນກໍມີ ນີ້ຊື້ຢູ່ນັ້ນ ເຂົ້າປຸ້ນ ຕຳບັກຫຸ່ງ ປີ້ງໄກ່ ເຝີ. You see Brennan? ໂອ້ ນະ ອາຫານ ອາຫານຫຼາຍເດີ. ຊຸດນີ້ກໍງາມເບິ່ງເດີ ເບິ່ງທາງຫຼັງຊຸດນີ້ ຄືດີ ງາມ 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 ຊຸດເຂົາເຈົ້າງາມຫຼາຍ. ຢາກໃຫ້ເຫັນອັນນະ ຊຸດແປກໆ ອັນນະພີ່ນ້ອງ ແປກຫູແປກຕາເຮົາເດ້. Yep. ແຕ່ວ່າເຂົາເຈົ້າກໍຊິທຳມະດາ ເຮົາຫັ້ນແປກ ເພາະວ່າບໍ່ເຄີຍເຫັນເດ້ເນາະ. ຂ້ອຍມາປີທຳອິດຫັ້ນນະ ຕາເລືອກຕາໂລະສົ້ນໃສ່ຄູ່ຊຸດເຂົາເຈົ້າ ເພາະວ່າມັນງາມ ມັນເຫຼື້ອມນະ. So cute, look. Hi. So cute. ປີຕໍ່ມາກໍບໍ່ປານໃດ ເພາະວ່າເຮົາເຫັນແລ້ວເດ້ເນາະ ເຮົາໄດ້ເຫັນແລ້ວກະ ແຕ່ວ່າກໍຍັງແບບມາເຫັນແທ້ໆແລ້ວຫັ້ນນະ ແບບຕື່ນຕາ ຕື່ນຕາຕື່ນໃຈ ຊຸດເຂົາເຈົ້າ. ຊຸດນີ້ແຮ່ງຄັກ. ຕະກີ້ເຂົາເຈົ້າອັນເອົາເງິນເຮັດເດ້ ເງິນ. ໂອ້ ນີ້ກໍຊຸດຫຍັງເນາະນີ້ເນາະ ຊຸດອີ່ຫຍັງເນາະເພິ່ນ. So pretty. ງາມໆໆໆ ມີແຕ່ຊຸດງາມໆ. ຖ່າຍຮູບເອົາກັນ. ໂຊຊຸດກັນຫັ້ນລະ ຄັນຊິເວົ້ານະ. ພວກນີ້ງາມ. ໄປເບິ່ງເຂົາເຈົ້າກິນເນາະ ຈັກໜ້ອຍເຂົາຊິເວົ້າໃຫ້ ໄປເບິ່ງເຂົາກິນ. ກຳລັງອ້າປາກຢູ່ ວ່າຊິວ່າ ມາຖ່າຍເອົາກູຫຍັງ ວ່າຊິວ່າ ອັນນາ ເຮົາກໍຕ້ອງມີຈັນຍາບັນຂອງເຮົາແດ່ໄດ໋ ໄປຖ່າຍເອົາກໍໄດ້ກໍ ແມ່ນຢູ່ public ແຕ່ວ່າບາງ privacy ເຂົາຫັ້ນແຫຼະ ເປັນສ່ວນໂຕຂອງເຂົາເຈົ້າ ແມ່ນບໍ່ລະ? ໂອ້ ອັນນີ້ກໍງາມ ເຮົາກໍຕ້ອງເບິ່ງຄັກໆຈັກໜ້ອຍ. ໂອ້ ນີ້ໆ ມາເບິ່ງກຸ່ມນີ້ ຕອນເຂົາກິນເຮົາກໍບໍ່ຢາກໄປຖ່າຍເອົາປາກເຂົາ ຖ່າຍເອົາແຕ່ຊຸດເຂົາກໍໂອເຄລະ. ສ່ວນຫຼາຍຢາກຖ່າຍເອົາທາງຫຼັງ ທາງຫຼັງຊຸດງາມ ຊຸດນີ້ກໍງາມ ງາມຫຼາຍ ງາມຫຼາຍ. ທາງນັ້ນກໍຮ້ານປ້າວຽງຫະ ນີ້ຊິພາລົງໄປທາງນີ້ນີ້ ເຫັນບໍ່? ທາງນີ້ແມ່ນ ລົງໄປຫັ້ນກໍແມ່ນບ່ອນເຂົາເຈົ້າຟ້ອນນະ ປີກາຍນີ້ຫັ້ນນະ. ຍ່າງອ້ອມມາສຸດແລ້ວກໍຊິ ນີ້ບ່ອນເຂົາເຈົ້າລວມໂຕກັນຢູ່ຫັ້ນ. ໂອ້ ຄືຄົນຫຼາຍແທ້. ວ້າວ ປີນີ້ຫຼາຍກວ່າປີກາຍເດີ. ປີກາຍນີ້ກໍຫຼາຍກວ່າປີກ່ອນ ປີກ່ອນກໍຫຼາຍກວ່າປີກ່ອນໆອີກ. ນີ້ທາງເຂົ້າເດີນີ້ເດີ ທາງຍ່າງເຂົ້າໄປບ່ອນເດີນເຂົາເຈົ້າລວມໂຕກັນຫັ້ນນະ. ນີ້ ໄປ ຍ່າງເຂົ້າໄປເບິ່ງ. ທາງນັ້ນກໍຂຶ້ນໄປເທິງຫັ້ນ ນີ້ ຂຶ້ນໄປເທິງຫັ້ນກໍໄປບ່ອນຮ້ານອາຫານກິນ ຮ້ານຂາຍເຄື່ອງກິນ. ທາງນີ້ເຮົາກໍຊິເຂົ້າໄປທາງນີ້. ຈະເລີນຮຸ່ງຈະເລີນ. ໂອ້ ຊຸດໄທຊຸດລາວກໍມີເດີ. Like 300 to 500 for a jacket. Wow. ບ່ອນອັນແຄມ ເອີຍ ບ່ອນເຂົາເຈົ້າອັນຖ່າຍຮູບ ເຈົ້າຖ່າຍຮູບກໍຢູ່ແຖວນີ້. ຈະມາລວມໂຕກັນຢູ່ນີ້. ເຮົາລົງມາທາງລຸ່ມແລ້ວເດີນີ້ເດີ ລົງມາລຸ່ມລະ ຊິໄປເບິ່ງບ່ອນນັ້ນເຂົາເຈົ້າຖ່າຍຮູບ. ມື້ນີ້ມືກ້ອງບໍ່ໄດ້ມານຳ ກະຊິບໍ່ໄດ້ຖ່າຍຮູບຊະລະລະ. Hi ໂອ້ ຊຸດນີ້ງາມເລີຍ. ນີ້ບ່ອນເຂົາເຈົ້າຖ່າຍຮູບ. ເອີຍ ງາມຂະໜາດ. ເບິ່ງ ຊິຂໍຖ່າຍຮູບກ່ອນ. So pretty. ບ່ອນຖ່າຍຮູບເຂົາເຈົ້ານີ້ ນີ້ເດ້. ໄປເບິ່ງວ່າເຂົາເຈົ້າຊິຟ້ອນລະບາ. ທາງໃນເດ້ນີ້ ທາງໃນດອງຢູ່ນີ້ເດີ. ເຈົ້າກໍຊິມາໂຮມໂຕກັນຢູ່ນີ້. ຕອນເຊົ້າຕື່ນສວດມົນຈົນຫາຍມຶນ ຕອນສາຍໆກິນເຂົ້າວັດອີ່ມບຸນນາ ບ່າຍອາຍໄປເດີນຕະຫຼາດຊື້ນ້ຳປາ ເຢັນພົກສຸລາໄປງານບຸນອີກທີ ໃຄວ່າພີ່ເມົາແລ້ວໄມ່ໄຫວ ລອງໄປ ເຂົາເຈົ້າໂຍນລູກບານເດີ. ກັບຂຶ້ນໄປກ່ອນເດີບັດນີ້ເດີ ກ່ອນຊິລົງມາໃໝ່. ກັບຂຶ້ນໄປແລ້ວກໍເລາະຢູ່ແຖວນີ້ແຫຼະ. ໄປກ່ອນເດີບາດນີ້ເດີ. ອຸ້ຍ ລົມເຢັນເດີ. ໃຜຊິມາລະເອົາເສື້ອກັນໜາວມາເດີ. ແດດຢູ່ເດ້ ແດດດີໆ ແຕ່ວ່າມັນໜາວ ລົມເຢັນເດ້. ກັບຂຶ້ນມາໄດ້ບາດນີ້ນະ ໄປຍ່າງເລາະເມື່ອກີ້ນີ້ພຸ້ນໜຶ່ງ ເຢັນໜາວໂພດ. ກັບຂຶ້ນມານີ້ກະເຈີຮ້ານປ້າວຽງນີ້ເດ້ ຮ້ານປ້າວຽງຂາຍເຄື່ອງນຸ່ງ ເສື້ອຜ້າ. ຊິອອກໄປກ່ອນ ອອກໄປສາກໂຟນກ່ອນ ໂຟນເບິດຖ່ານ. ຕອນເຊົ້າຕື່ນສວດມົນຈົນຫາຍ.